ມາພົບກັນ EP 7 ແລ້ວເນາະ ກັບລາຍການອະນຸບານການເງິນແບບບິດຄອຍເນາະ. ໃນ EP ນີ້ເຮົາຈະມາລົມກັນໃນເລື່ອງຂອງຫົວຂໍ້ວ່າເຮົາຊິຫຼຸດພົ້ນຈັ່ງໃດເນາະ, ແນວທາງການຫຼຸດພົ້ນຈາກລະບົບຟຽດ ແລ້ວກະທຸກຄົນຈະຢູ່ພາຍໃຕ້ກົດດຽວກັນເນາະ. ໃນໂລກນີ້ມັນມີສິ່ງໜຶ່ງທີ່ຄອຍຄວບຄຸມເຮົາຢູ່ເນາະ ໂດຍທີ່ແບບງຽບໆ ໂດຍທີ່ເຮົາບໍ່ຮູ້ໂຕ ກໍຄືຄວາມຢາກຂອງເຮົາເນາະ. ອາດຈະມີຢາກມີ ຢາກລວຍ ມັນຈະເຮັດໃຫ້ເຮົານີ້ແລ່ນເນາະ ຢູ່ໃນກັບດັກຂອງລະບົບເງິນຟຽດ ແລະ ອະສົງໄຂເລີຍ ແບບບໍ່ຮູ້ໂຕເນາະ ແບບວົນລູບໄປເລື້ອຍໆເນາະ. ບາງທີມັນຊິມີປັດຊະຍາແດ່ຈັກໜ້ອຍເນາະ ຫຼືວ່າທຳມະເນາະ. ເຮົາມາເບິ່ງທຳມະ ການທີ່ຈະຫຼຸດພົ້ນ ບາງຄົນກໍບອກວ່າສຶກສາທຳມະ, ດຽວເຮົາຈະມາເບິ່ງທຳມະກັບບິດຄອຍ ກັບການເງິນເນາະ ມັນຄືກັນຢູ່ສ່ວນໃດ. ທຳມະກັບລະບົບການເງິນນີ້ ມັນຄືກັນຢູ່ບ່ອນວ່າລະບົບຟຽດນີ້ເນາະ ມັນຖືກຄວບຄຸມຢູ່ເນາະ ແລ້ວກະມັນຈະ ເຂົາເອີ້ນວ່າຫຼອກຕົວະລາຄາເຮົາ ອາດຈະເປັນເງິນເຟີ້ ຄວາມຢ້ານຂອງເຮົາເນາະ ຕ້ອງຖືນີ້ຖືນັ້ນ ຕ້ອງມີນີ້ມີນັ້ນ ແລ້ວກະມີຄວາມໂລບນຳ ມັນຈະເຮັດໃຫ້ຄົນແບບເຮັດຜິດສິນລະທຳ. ແລ້ວກະສ່ວນຄວາມທຸກທີ່ຢູ່ໃນໃຈເຮົາ ດຽວຄວາມທຸກຂອງຄຳສອນຂອງພະພຸດທະເຈົ້າ ເພິ່ນຊິແບ່ງອອກສອງຢ່າງເດີ ທຸກກາຍກັບທຸກໃຈເນາະ. ດຽວເຮົາຊິໄປຂະຫຍາຍຄວາມໃນໂຕຕໍ່ໄປເນາະ EP ຕໍ່ໄປ. ສິ່ງທີ່ເຮົາເຮັດໃຫ້ເຮົາທຸກໃຈ ຄືເກີດຈາກການ ຄວາມຢາກຂອງເຮົາ ຄືກິເລດເນາະ ແລ້ວກະຄວາມຢ້ານຂອງເຮົາ ທັງສອງຢ່າງນີ້ມັນຈະເຮັດໃຫ້ເຮົາເປັນທາດເນາະ ແລະ ບິດຄອຍມັນຊິເຂົ້າມາປ່ຽນຈັ່ງໃດເນາະ? ບາງຄົນວ່າບິດຄອຍມັນກ່ຽວຫຍັງເນາະ? ຄືບິດຄອຍນີ້ມັນບໍ່ແມ່ນເລື່ອງສະເພາະເລື່ອງການເງິນ ວ່າ ເອີຍ ບິດຄອຍມັນຄືເງິນ ມັນຊິມາເປັນເງິນ ບໍ່ແມ່ນເນາະ. ແຕ່ມັນຊິເຮັດໃຫ້ທຸກຄົນຢູ່ພາຍໃຕ້ກົດດຽວກັນເນາະ ຢູ່ພາຍໃຕ້ກົດດຽວກັນ ແລ້ວກະເຮົາກະຊິມີວິທີທີ່ຈະຫຼຸດພົ້ນອອກຈາກຄວາມທຸກສ່ວນນີ້ໄດ້ເນາະ ຖ້າວ່າເຮົາຢູ່ໃນລະບົບທີ່ເປັນຄວາມຈິງເນາະ ທ່ຽງທຳ ໂປ່ງໃສ ທີ່ມັນເປັນຄວາມຈິງເນາະ ເຂົ້າໃຈ. ຖ້າອັນໃດທີ່ມັນຜິດທຳມະຊາດ ສະແດງວ່າມັນຊິບິດບ້ຽວ ຫຼືວ່າມັນຊິມີຜົນກະທົບເນາະ. ສະນັ້ນແຫຼະ ບິດຄອຍມັນກະຊິເປັນອີກອັນໜຶ່ງເນາະ ທີ່ຈະເຮັດໃຫ້ເຮົາທຸກຄົນຢູ່ພາຍໃຕ້ກົດດຽວກັນ ແລ້ວກະກັບມາສູ່ກົດຂອງທຳມະຊາດ ທຳມະເນາະ ມັນກະຊິເຮັດໃຫ້ເຮົາຫຼຸດພົ້ນຈາກຄວາມທຸກໃຈເນາະ. ສ່ວນບິດຄອຍ ເຮົາກະຊິຫຼຸດພົ້ນຈາກກັບດັກຂອງລະບົບຟຽດ ແລ້ວກະຖ້າເຮົາຮູ້ທັງສອງຢ່າງນີ້ເນາະ ເຮົາກະຊິຫຼຸດພົ້ນ ກະຊິບໍ່ມີໃຜຄວບຄຸມເຮົາໄດ້. ອັນນີ້ຄືສິ່ງທີ່ຈະສື່ໃນ EP ນີ້. ດຽວ EP ຕໍ່ໄປເຮົາກະຊິໄປຂະຫຍາຍຄວາມແຕ່ລະຫົວຂໍ້.